ລູກຢ່າມາເດິກຫຼາຍເດີ. ບໍ່ກັບເດິກດອກ ຊິກັບຊອດແຈ້ງ. ລູກຕ້ອງລະວັງແດ່ເດີ ການໄປຫຼິ້ນໄປທ່ຽວກັບໝູ່. ໝູ່ມັນກະມີຫຼາຍແບບ. ດັ່ງຄຳບູຮານເພິ່ນວ່າ ພົບໝູ່ດີມີສີແກ່ຕົວ, ພົບໝູ່ຊົ່ວພາໂຕໝົ່ນໝອງເດ້ລູກ. ເວົ້າຫຼາຍ ລຳຄານ. ຈິນດາເອີຍ, ແມ່ເວົ້າດ້ວຍຄວາມເປັນຫ່ວງລູກໃດ໋. ມື້ໜຶ່ງລູກເປັນແມ່ຂອງຄົນ, ລູກຈຶ່ງຊິຮູ້ຄ່າຂອງຜູ້ເປັນແມ່. ຮອດມື້ນັ້ນລະຄ່ອຍວ່າກັນ. ເອົາດື່ມໆ ມື້ນີ້ຢູ່ເຮືອນເຮົາ ມ່ວນໆ. ພໍ່ຈິນດາເອີຍ, ຄັນເຈົ້າຍັງມີຊີວິດຢູ່, ຂ້ອຍຄືຊິບໍ່ເຫງົາເປັນແນວນີ້. ອ້າຍຄູນ, ເຈົ້າຢ່າຖິ້ມຂ້ອຍເດີ, ຂ້ອຍຮັກເຈົ້າແທ້ໃດ໋. ທ່ານໝໍສະແດງຄວາມຍິນດີນຳເດີ, ນ້ອງໄດ້ເປັນແມ່ຄຸນແລ້ວ. ເຈົ້າແມ່ນໃຜ? ຂ້ອຍຂໍລົມນຳອ້າຍຄູນແດ່. ເຈົ້າມີຫຍັງເວົ້າມາ. ເປັນຫຍັງເຈົ້າຈຶ່ງຫຼີກໜ້າຂ້ອຍ? ເທົ່ານີ້ຫວາ ທີ່ເຈົ້າຈະເວົ້າກັບຂ້ອຍ? ຂ້ອຍມີລູກ. ມີລູກ? ເຈົ້າມີລູກກັບໃຜ? ເຈົ້າໝາຍຄວາມວ່າແນວໃດ? ເຈົ້າຍັງເປັນລູກຜູ້ຊາຍຫຼືບໍ່? ເຈົ້າບໍ່ມີຄວາມຮັບຜິດຊອບ. ເຈົ້າເອງກໍຮູ້ຢູ່ແກ່ໃຈ. ຕອນນີ້ຂ້ອຍກຳລັງຮຽນຢູ່ ແລະ ເຈົ້າເອງກໍຮຽນບໍ່ທັນຈົບຄືກັນ. ແລ້ວເຈົ້າຊິໃຫ້ຂ້ອຍຮັບຜິດຊອບເຈົ້າໄດ້ແນວໃດ? ນັບແຕ່ນີ້ຕໍ່ໄປ ເຮົາບໍ່ມີຫຍັງຕໍ່ກັນອີກແລ້ວ. ລາກ່ອນ. ແມ່ ລູກຜິດໄປແລ້ວ. ລູກເອີຍ, ທຸກບັນຫາຍ່ອມມີທາງອອກສະເໝີ. ຊີວິດເປັນສິ່ງທີ່ມີຄ່າເໜືອສິ່ງອື່ນໃດ ລູກເອີຍ. ແມ່. ເດັກຕ້ອງການເກີດມາຢູ່ບົນໂລກໃບນີ້ກັບພວກເຮົາ. ລູກ. ຊີວິດຄືການຕໍ່ສູ້, ຢ່າທໍ້ຖອຍຕໍ່ຊີວິດ. ເຖິງຈະມີຄວາມຜິດພາດຈົນມີນ້ຳຕາ, ແຕ່ຢ່າຈົມກັບບັນຫາໃນອະດີດ. ຈົ່ງແກ້ໄຂມັນ, ແລ້ວສ້າງຄວາມເຂັ້ມແຂງໃຫ້ຊີວິດດ້ວຍຕົນເອງ. ພວກເຮົາຂໍເປັນກຳລັງໃຈໃຫ້ທຸກຄົນ, ຈົ່ງກ້າວເດີນຕໍ່ໄປ.